ວິດີໂອນີ້ຂ້ອຍກໍຊິພາມາເບິ່ງການປູກໝາກເຜັດຢູ່ເກົາຫຼີແບບເກືອບລະອຽດເລີຍ. ມັນຊິຂ້າມຂັ້ນຕອນໜຶ່ງ ກໍຄືຂັ້ນຕອນການເຮັດຄູປູກໝາກເຜັດ ແລ້ວກໍປູຜ້າຢາງນີ້ແຫຼະ. ຂ້ອຍບໍ່ໄດ້ເຮັດເນາະ ຈະເປັນເຖົ້າແກ່ເພິ່ນເຮັດປະໄວ້ໃຫ້. ຂັ້ນຕອນນີ້ກໍຄືຫາແນວໜັກໆເນາະ ມາກິ້ງເພື່ອໃຫ້ຄັນຄູມັນເປັນພຽງເລີຍ ງ່າຍຕໍ່ການປູກ. ຫຼັງຈາກນັ້ນກໍມາສຽບຮູ ມັນຈະມີເຫຼັກກະໃຫ້ເນາະ ຫວ່າງໜຶ່ງກໍຊິປະມານ 50 ເຊັນນີ້ແຫຼະ. ສຽບໃສ່ເພື່ອໃຫ້ນ້ຳມັນເຕັມເບິດໃນບ່ອນທີ່ເຮົາປູກຫັ້ນ. ຈາກນັ້ນມັນເຕັມມັນກໍດຶງຂຶ້ນ ເອົາສຸບລົງໃນຮູຖັດໆໄປ. ວິທີມັນກໍບໍ່ຕາຍໂຕເນາະ ແຕ່ບ່ອນນີ້ແມ່ນດິນຈະເປັນດິນແຫ້ງຫຼາຍ ເຖົ້າແກ່ເພິ່ນເລີຍຫົດນ້ຳກ່ອນ. ທີມງານອີກຄົນກໍປ້ອນເບ້ຍໝາກເຜັດລົງຕາມທີ່ຮູທີ່ຂ້ອຍເຮັດໄວ້ເນາະ. ຫຼັງຈາກນັ້ນກໍໂຮຍປຸຍບຳລຸງຮາກ. ທີ່ຈິງໂຮຍໜ້ອຍກວ່ານີ້ແດ່ ແຕ່ວ່າບາງຂຸມມັນກໍລົງຫຼາຍ ແຕ່ກໍຢ່າມັນເນາະ ບໍ່ແມ່ນຕົ້ນໝາກເຜັດຂອງເຮົາ. ວິດີໂອນີ້ຂ້ອຍກໍຖ່າຍໄວ້ແຕ່ດົນລະ ຕັ້ງແຕ່ຊ່ວງເດືອນ 3 ພຸ້ນແຫຼະ ແຕ່ຍັງບໍ່ໄດ້ເອົາລົງເທື່ອ. ໃສ່ປຸຍແລ້ວ ແລ້ວກໍມີແຕ່ຖົມດິນ ມີແຕ່ຖົມໃຫ້ມັນເຕັມຫວ່າງ ຖົມເບິດທຸກຕົ້ນເລີຍ. ຈາກນັ້ນກໍມາຕອກເປັນເຫຼັກ ເຂົາເຈົ້າຊິເອົາເຊືອກມັດເພື່ອເຮັດເປັນຮາວ ບໍ່ໃຫ້ຕົ້ນໝາກເຜັດມັນລົ້ມ ຫຼື ມັນອຽງໄປທາງໃດທາງໜຶ່ງ. ຄວາມຫ່າງຂອງເຫຼັກທີ່ເຮົາຕອກກໍປະມານ 2 ແມັດ 50. ຫຼັງຈາກຕອກແລ້ວໆ ເຮົາກໍມາແລ່ນທໍ່ນ້ຳຢົດ. ເຫັນຢູ່ລາວເຮົາກໍມີຂາຍຄືກັນເນາະ ໂຄ້ງໜຶ່ງກໍອາດຈະບໍ່ແພງດອກ ເປັນທໍ່ພາສຕິກບາງໆ. ທີມງານເຮົາກໍມານຳກັນສອງຄົນ ມື້ນີ້ກໍເຮັດແລ້ວພໍດີ ເກືອບເບິດມື້ ປູກປະມານ 2 ເຮົາປາຍເນາະ.